ສະບາຍດີ, ມື້ນີ້ຈະພາທຸກຄົນມາປ້ອນນົມໃຫ້ນ້ອງກ້ອນຄຳກັບໃບເງິນເນາະ. ນ້ອງທັງສອງໂຕເປັນລູກກຳພ້າ. ນ້ອງໃບເງິນນີ້ແມ່ນຈະໂຕນ້ອຍກ່ອນທ້າວກ້ອນຄຳແດ່ຈັກໜ້ອຍ, ແຕ່ວ່າລາວກໍກິນນົມຫຼາຍພໍສົມຄວນເນາະ. ເຮົາຈະບໍ່ປ້ອນພ້ອມກັນ ເພື່ອບໍ່ຢາກໃຫ້ນ້ອງຍາດນົມກັນເນາະ. ເຮົາຈະຕ້ອງປ້ອນໃຫ້ໂຕໜຶ່ງອີ່ມກ່ອນ ແລ້ວເຮົາຈຶ່ງໄປປ້ອນໃຫ້ອີກໂຕໜຶ່ງ. ເມື່ອເພິ່ນອີ່ມແລ້ວກໍເພິ່ນກໍຈະເຊົາດູດເອງ ຄືດັ່ງໃນຮູບທີ່ເຮົາເຫັນນີ້ແຫຼະ. ເມື່ອເພິ່ນເຊົາດູດແລ້ວ ເຮົາກໍຈະກຽມໄປປ້ອນທ້າວກ້ອນຄຳຕໍ່ເລີຍເນາະ. ທ້າວກ້ອນຄຳນີ້ແມ່ນເພິ່ນຈະໂຕໃຫຍ່ ແລ້ວກະຄ່ອນຂ້າງຈະກິນຫຼາຍກວ່ານ້ອງໃບເງິນແດ່ຈັກເລັກນ້ອຍ. ເພິ່ນຈະດູດນົມແຮງກ່ອນໂຕແມ່ເນາະ ໂຕຜູ້ນີ້. ຊ່ວຍຕິດຕາມເປັນກຳລັງໃຈລ້ຽງນ້ອງໄປຊ່ອຍກັນແດ່ເດີທຸກຄົນ. ມາເບິ່ງການຈະເລີນເຕີບໃຫຍ່ຂອງນ້ອງໆນຳກັນ. ຄລິບໜ້າເຮົາຈະລອງມາປ້ອນທັງສອງໂຕພ້ອມກັນໃຫ້ເບິ່ງວ່າພວກເພິ່ນຍາດກັນແບບໃດ. ແລ້ວກະຕອນນີ້ແມ່ນທ້າວກ້ອນຄຳເພິ່ນກະອີ່ມແລ້ວ. ຂອບໃຈທຸກຄົນທີ່ເບິ່ງມາຈົນຮອດຕອນຈົບ. ຝາກກົດຕິດຕາມເປັນກຳລັງໃຈໃຫ້ແດ່ເດີ.